ໂອ້ ເຈົ້າສັກໄປທາງໜ້າເນາະ. ໂອ້ ເຂົາຜູ້ລາງຄົນສັກຖອຍຫຼັງເດ້ທຸກຄົນ ອັນນີ້ລາວສັກໄປທາງໜ້ານີ້ເດ້. ໂອ້ຍ ເຮີຢ້ານປັບໆເດ້ລາວກະ ບໍ່ໄດ້ມົກບໍ່ໃສ່. ເວລາເຮົາໄປນັ່ງເຊົາແລ້ວ ຊີມນີ້ສັກຕັ້ງໄວ້ນະບໍ່ໄດ້. ອໍ ຕ້ອງໄດ້ຖື. ເວລາເມື່ອຍກໍມີໄປເອົາລູກພັກຜ່ອນກັບຜົວມາສັກ. ເຂົາປົນໃສ່ກຳກັນເລີຍນີ້. ເຮົາກໍຈັບ ແຕ່ວ່າເຂົານີ້ເຂົາປົນຢາແລ້ວໄດ໋. ເກີບກໍບໍ່ໃສ່. ໂອ້ ບໍ່ຢ້ານຢຽບຕໍບໍ່? ຄືວ່າແໜ້ນໜາຖາວອນ. ໂອ້ ໂຕນີ້ນີ້ເປັນພັນເຂົ້າປູກເດ້ ເຂົາມາປະຢູ່ໃນຮົ່ມນີ້ທຸກຄົນ. ຖ້າວ່າໝົດແລ້ວ ເຂົາເຈົ້າກໍຈະເຂົ້າມາເອົາອີກເດນີ້. ອັນນີ້ເປັນໝາກສາລີນີ້ ໂຕນັ້ນເປັນໃນຖົ່ວໃນແຕງເດ້ທຸກຄົນ. ນີ້ແຫຼະ ເຂົາປູກໃສ່ນີ້ ໃນສາລີ. ອັນນີ້ກໍເປັນຜັກ ຜັກຄູອັນນີ້. ອັນນີ້ບໍ່ ເຂົາແນວພັນເຂົາມາຊື້ໃຫ້ເດ້ນີ້ເນາະ. ໃນແຕງນີ້ ເວລາເຂົາອັນນັ້ນ ເຂົາຈະໄປປົນໃສ່ເຂົ້າເລີຍ. ອໍ ປົນໃສ່ກັນກັບເຂົ້າແລ້ວມັນຈະອອກ ໃສ່ກໍອອກນະ. ສັກນຳກັນກັບເຂົ້າ ສັກນຳກັນກັບເຂົ້າ ປົນໃສ່ກະຕ່າເລີຍນະ. ອັນນີ້ເດ້ ເປັນຢາເຂົາໃຊ້ກັນມົດກັນຫຍັງນະ ບໍ່ໃຫ້ມົດເອົາເຂົ້າໄປນະ ເວລານັ້ນແຫຼະ ຢ້ານມົດຄວັດ. ເອົາໃສ່ເຂົ້າຫັ້ນເລີຍ ເອົາໃສ່ເຂົ້າເລີຍ. ເຂົ້າໂພດ ສາລີ. ໂຕນີ້ໃນແຕງ ໃນມະແຕງ ເຂົາກໍປົນໃສ່ກະຕ່າ. ຮອດຍາມ ຮອດຍາມເດືອນ 9 10 ມາຊ້ຳຊິກິນມະແຕງ. ນີ້ເຂົ້າປຸເຂົາເນາະ ເຂົ້າປຸໂຕນະ. ທັກທາຍສະບາຍດີທຸກຄົນ ສະບາຍດີ FC ທີ່ກຳລັງຕິດຕາມຮັບຊົມນະ. ວິດີໂອນີ້ເຮົາມາຢູ່ທີ່ຊົນນະບົດຄືເກົ່າທຸກຄົນ ມາຕາມຕິດວິຖີຊີວິດຂອງຊາວບ້ານ ມາເຖິງໄຮ່ເຖິງສວນແລ້ວນະທຸກຄົນນະ. ມາເບິ່ງຊາວບ້ານກຳລັງເຮັດກິດຈະກຳສັກເຂົ້າໄຮ່ ແຕ່ວ່າໂຕນີ້ນີ້ຈະແລ້ວແລ້ວນີ້ ເບິ່ງເຂົາສັກ ຮອຍເຂົາສັກນີ້ທຸກຄົນນີ້ ນີ້ ຮອຍສີມ ຮອຍຫຍັງເຂົາສັກນີ້ ນີ້ ເຂົາສັກ ເຂົາປູກມັນເລີຍເດ້ໂຕນີ້ເດ້ນີ້. ແຕ່ວ່າຮ່າງເຂົາປູກມັນນີ້ເນາະ ພີ້ ພຸ້ນ ພຸ້ນ ຮ່າງປູກມັນນີ້. ໂອ້ ສັກ ສະແດງວ່າເຂົາຊິເຮັດສວນມັນເລີຍນະ ໃນປີຕໍ່ໄປນີ້ ແຕ່ວ່າເຂົາປູກຫ່າງໆໄປກ່ອນນະທຸກຄົນ. ນີ້ ດັບ 3 ແມັດ 3 ແມັດ 3 ແມັດໄປເລີຍ ເຂົາເຮັດນີ້ ປູກມັນນີ້. ແຕ່ວ່າເວລາເຂົາຮູດເຂົ້າແລ້ວລຽບຮ້ອຍ ເຂົາເຈົ້າກໍຈະປູກລຳອີກເທື່ອໜຶ່ງນະ ປູກຖີ່. ຖ້າເຮົາປູກຖີ່ໄປເລີຍ ກໍຢ້ານມັນແຜ່ເຂົ້ານະ ມັນນີ້ ເຂົາຈະປູກຫ່າງໆໄປ 3 ແມັດ 3 ແມັດໄປເລີຍ. ເຮັດສວນມັນບໍ່ ປ້າແຕງນີ້ນະ? ເຮັດສວນມັນເລີຍບໍ່? ເດ້ນີ້ ປູກມັນນີ້ ປີໜ້າລະປູກມັນເລີຍບໍ່? ຮູດເຂົ້າແລ້ວລະປູກມັນເລີຍເນາະ. ແລ້ວລະບໍ່ສັກນີ້? ຍັງບໍ່ແລ້ວ. ໂອ້ ສອງຜົວເມຍເນາະ ສັກບໍ່ມື້ນີ້ກະ? ນີ້ເຂົາປູກ ເດ້ ຍັງໜ້ອຍດຽວໜຶ່ງ ນີ້ເດ້ ໃນຖົ່ວໃນແຕງນີ້ທຸກຄົນ ເຂົາປົນໃສ່ກຳກັນເລີຍນີ້. ເຮົາກໍຈັບ ແຕ່ວ່າເຂົານີ້ເຂົາປົນຢາແລ້ວໄດ໋. ຖຽງນາຄັກ ໄຖຄັກເນາະ ຄັກລະຖຽງນະ. ຈັກມື້ແລ້ວສັກເຂົ້ານີ້? ສອງຜົວເມຍເນາະ. ໂອ້ ດັງໄຟນະ ຂ້ອຍຢ້ານມັນໄໝ້ຫຼັງຄາເຈົ້າໄດ້ໃກ້ອີ່ຫຼີຫັ້ນນະ ເຕົາໄຟນະ. ໂອ້ ກິນເຂົ້າເຊົ້າແລ້ວບໍ່ມື້ນີ້? ອາຫານເພິ່ນເລີຍ ບໍ່ມີເນາະ ກິນຜັກກິນແຕ່ມື້ນີ້ເນາະ. ອໍ ນີ້ເດ້ ເພິ່ນປູກຊຸພີໄດ໋ ຜັກເພິ່ນນະ ຜັກອີ່ຄູ ຜັກນາງຄູ. ອັນນີ້ອອກຕ້ຽວບໍ່ ອອກເກິ່ງ? ຕ້ຽວ. ອໍ ອອກຕ້ຽວລະຄືເບັດໝາກເຜັດເນາະ ຫວານເລີຍເນາະ. ຜັກຊີ ຜັກບົ້ງ. ໂອ້ ລູກເຂົາມານຳພໍ່ນຳແມ່ເນາະ ສະບາຍມານຳ ເຫັນປະເຂົາຢູ່ເຮືອນລະຢ້ານເຂົາຫຼິ້ນໄຟ. ນີ້ໂຕຂ້ອຍຢ້ານທຸກຄົນ ໃກ້ອີ່ຫຼີໄຟນີ້ກັບຫຼັງຄານີ້ນີ້. ໂອ້ ປອດໄພແລ້ວ ມັນຢູ່ໄກແລ້ວ ໃບຕອງ ເຈົ້າບໍ່ໄດ້ດັງລຸກເດ້ ຕິດໄຟງ່າຍໄດ໋. ບໍ່ ຊຸມເຈົ້າໄປເອົາໃບຕອງຄ້ອນ ເອົາຢູ່ພູເດີລະ. ນີ້ ເອົານີ້ນະ ເອົາຢູ່ໃສ? ພູກະເຈາະ ພູກະເຈາະ ທາງເລີ ພູ ກະເຈາະ ພູທາງບ້ານຕະລຸງພຸ້ນແຫຼະເນາະ. ອໍ ຫຼາຍເນາະ ຫຼາຍ. ເອົາຍ່າງໄປ ຍ່າງເອົາ. ໂອ້ ມາ ໃຊ້ເວລາຈັກຊົ່ວໂມງ? ຫຼາຍແລ້ວ 5 ຊົ່ວໂມງ ມື້ໜຶ່ງແລ້ວເນາະ. ໄປເອົາເຂົ້າໄປກິນພ້ອມ ຕອນແລງມາ ອອກມາບໍ່ ຫຼືເອັນເລີ? ກຸຍ ກຸຍເນາະ ກຸຍຄືສອງຜົວເມຍເນາະ ມາມຸງຖຽງ ຖຽງໄຮ່ ຜູ້ດຽວ ຜູ້ດຽວ ເມຍບໍ່ໄປ? ບໍ່. ໂອ້ ແພງເມຍ ໃຫ້ເມຍຢູ່ເຮືອນລ້ຽງລູກເນາະ. ເຈົ້າແພງເມຍເນາະ. ອັນຢູ່ເຮືອນບໍ່ມີຜູ້ເຖົ້າເນາະ. ບໍ່ມີ. ອໍ ສະນັ້ນຈະໄດ້ເອົາລູກມານຳ. ແມ່ນ. ເອົາແຮງກັນບໍ່ນີ້? ເຈັດນີ້ ເຈັດສະໄດນີ້ ເອົາແຮງກັນບໍ່? ອໍ ຢູ່ພຸ້ນກໍແມ່ນເນາະ ເຂົາເຈົ້ານຳໃຫ້ຢູ່. ແຈ່ວເຂົາກິນນີ້ ແຈ່ວອີ່ຫຼີໄດ້ກິນນີ້ໄດ້ນະ ໂອ້ຍ ອັນກິນອີ່ຫຼີ. ອັນນີ້ຄືໃບຕອງຄໍນະ. ເອົາຢູ່ໃສເມນະ? ເອົາຢູ່ບ້ານໃດເມເຈົ້າ? ຂ້ອຍມັກອັນນີ້ແຫຼະ ຍຳຫອ ມ. ບໍ່ ຖາມວ່າເມຢູ່ບ້ານໃດ ປະໂຖ. ຄັກ ແຕ່ວ່າຖຽງ ຖຽງລາວນີ້ຄັກເລີຍທຸກຄົນນີ້ ເບິ່ງນີ້. ໂອ້ ໄປເຮັດຕູບເຢັນໆ ນີ້ ບັນຍາກາດຢູ່ໄຮ່ຢູ່ສວນນີ້ກໍ ໂອ້ ເປັນຕາມານອນເຝົ້າໄດ້ ເວລາເຂົ້າຂຽວມັນຈະງາມ ບັນຍາກາດດີຂະໜາດນີ້ ເວລາເຂົ້າອອກ ມານອນເຝົ້າ ເຂົ້າສຸກ ເຂົ້ານາຂຽວ. ໂຕນີ້ຈະເປັນແດນເດ້ທຸກຄົນນີ້ ໂຕໄມ້ເຂົາໃຊ້ ເຂົາຂັນເປັນແດນນີ້ ເຂົາເອົາໄມ້ນີ້ຂັງໂຕນີ້ເລີຍໄປພີ້. ແຕ່ວ່າເບື້ອງນີ້ສັກເຂົ້າໃສ່ ແຕ່ເບື້ອງນີ້ເຮັດສວນມັນ ບໍ່ໄດ້ສັກເຂົ້າໃສ່ໂຕນີ້ນີ້ ບໍ່ໄດ້ປູກເຂົ້ານະ ເຮັດສວນມັນໄປເລີຍ. ເພິ່ນວ່າໝໍ ເອີ ຄິດວ່າໝໍເປົ່າ ເຂົາຖາມໝໍ ເພິ່ນວ່າໝໍ. ເຮັດແນວໃດນີ້ນະ ເສຍຫຍ້າໄປພ້ອມບໍ່? ໂອ້ ສັກເຂົ້າໄປພ້ອມ ເສຍຫຍ້າໄປນຳເລີຍ. ເຈົ້າເປັນຜູ້ເສຍຫຍ້າ ເຈົ້າກໍສັກຄືກັນ? ສັກຄືກັນ ເສຍຫຍ້າເຮົາ. ໂອ້ ຄືບອກວ່າສັກເຂົ້າແລ້ວຈັ່ງເສຍ? ສັກເຂົ້າ ເສຍໃຫ້ໄດ້. ແລ້ວໄປບາດດຽວເລີຍເນາະ ສັກເຂົ້າແລ້ວ ແລ້ວໄປເລີຍ. ມັນແລ້ວແລ້ວຍະແຕ່ອັນກວ້າງໆ ຫາ. ພໍ່ເຖົ້າໄປທາງໃດຊະ? ໄປຊື້ຢາ. ເອີ ໄປຫາກິນ. ເອີ ໃຫ້ລູກກັບເມຍຖ້າ ສັກເຂົ້າຖ້າ ເຮັດວຽກຖ້ານະ. ໄວເດ້ອ່ອນເນາະ. ໄວ. ສັກຖອຍຫຼັງເນາະ ສັກນີ້ນະເນາະ. ໂອ້ ຖອຍຫຼັງ ຫາເກັບເອົາໄດ້ທຸກຄົນເອີຍ ມັນຕົກເອົາໄດ້ ມັນບໍ່ເຂົ້າຂຸມ ເຂົາຈະເກັບເອົາທຸກເມັດ. ໃຊ້ຫຼາຍໆ ໃຊ້ຫຼາຍໄດ້ຫຼາຍເຂົ້ານະ ໃຊ້ໜ້ອຍໂພດ ໃຊ້ຫຼາຍໆ ເຈາະເຮີຍເບິ່ນເຮີຍໄດ໋. ໂອ້ຍ ແຮງກະເວີນເຮີຍ ໃຊ້ສຽມສັກຈຶກໆ ໄປເລີຍລະ. ຢ່າງໂທຍ. ໂອ້ ນ້ອຍໆ ນີ້ກະເຮັດນ້ອຍໂຕກະ ນັ້ນ ເປັນຄືກັນໄດ໋ຫັ້ນ. ໂອ້ ນີ້ໄວ ເຄີຍເຮັດນະທຸກຄົນ. ສັກຖີ່ອີ່ຫຼີເນາະ ພຸ້ນ. ເຮັດໄດ້ໄປເອົາເຂົ້ານຳໝູ່. ໂອ້ ບໍ່ໄດ້ຂັດກະຫຍັງທາງນີ້. ປາຮອດເກີບແດງ. ໄທອ່ອນຄົນງາມ. ບໍ່ໃສ່ຮອດໝວກເນາະ. ແດດແລ້ວມື້ນີ້ ຝົນຕົກມື້ຄືນນີ້ ມື້ນີ້ແດດ ໝວກກໍບໍ່ໃສ່. ມັນຕ້ອງສັກເອງ ປ້ອນເອງເລີຍແມ່ນບໍ່? ເອີ. ອໍ ອັນນີ້ຄືຂໍ້ແຕກຕ່າງຈາກຊົນເຜົ່າຕ່າງໆ ຕາມທີ່ພວກເຮົາເຄີຍໄປ ແລ້ວຄືຜູ້ຊາຍນີ້ຈະສັກໄປກ່ອນ ເອົາໄມ້ມາສັກຈຸບໆໆໆໄວ້ເພື່ອສ້າງຂຸມ ຫຼັງຈາກນັ້ນແມ່ຍິງຈະເອົາເຂົ້າປ້ອນລົງດິນແລ້ວກໍອັດ. ອັນນີ້ນີ້ເຂົາປູກແບບດຽວກັບເຮົາປູກສາລີເລີຍໄດ໋. ແຖວກະຕູບມະຫາດກໍແບບນີ້. ຕູບມະຫາດກໍແບບນີ້ແມ່ນບໍ່? ແບບນີ້. ເອີ ສະບາຍເນາະ. ອັນນີ້ຄືວິທີການໃໝ່ຂອງການເຮັດໄຮ່. ເຂົາວ່າແບບນີ້ ໂຕນີ້ໄວກວ່າ. ເອີ ໄວກວ່າ. ເອີ ເຂົ້ານະບໍ່ໄດ້ເຮຈັກເມັດເລີຍເນາະ. ເປັນເຮນີ້ກໍເກັບເຊີໃໝ່ແມ່ນບໍ່? ເກັບເຊີໄດ້ແທນໄດ້. ເອີ ເຂົາສຳຄັນແມ່ນມີເຮີເຂົ້າ ເຂົ້າເຮ ເຮນີ້ເສຍຮີດໄດ໋ ເສຍໝູໄດ໋. ແຕ່ວ່າບໍ່ຮູ້ວ່າເວລາເຂົາສັກ ເວລາເຂົາເຊົານີ້ ມັນຜິດຮີດຫຼືບໍ່ຜິດນີ້ ສຽມນີ້ສັກໄວ້ບໍ່ໄດ້. ເວລາເຮົາໄປເຊົານີ້ ສຽມນີ້ເຊົາສັກຈຶກສຽມໄວ້ນະ ບໍ່ໄດ້ ໄດ້ປະໄວ້ເດ້. ອໍ ໄປສັກກັບເມຍ ເຂົາພໍ່ເຖົ້າບໍ່ໃຫ້ສັກສຽມ. ບໍ່ໃຫ້ສັກຄາໄວ້ໃຫ້. ເອີ ເວລາເຮົາໄປນັ່ງເຊົາແລ້ວ ສຽມນີ້ສັກຕັ້ງໄວ້ນະບໍ່ໄດ້. ອໍ ຕ້ອງໄດ້ຖືໄວ້ຫຼືປະ ປະໄວ້ ວາງໄວ້ຕາມພື້ນໄດ້ເນາະ. ແຕ່ສັກຄາ ນີ້ບໍ່ໄດ້ຖາມເຂົາວ່າມັນຜິດຮີດຫຼືບໍ່. ເນາະ ເຮົາມີກ້າສັກນຳ ເຂົາເຈົ້າຢ້ານເຂົ້າເຮ ຢ້ານຜິດຮີດເຂົາ. ສັກຖອຍຫຼັງ ບໍ່ໄດ້ໄປທາງໜ້າ ໄດ້ຖອຍຫຼັງ ໄດ້ເຫັນບໍ່ ເຂົາຖອຍຫຼັງ. ຖອຍຫຼັງ. ອ່ອນກໍຫຼິ້ນໂທລະສັບສຳພາດ ໄດ້ເຫັນຜູ້ບ່າວໃນເຟສບຸກ ກໍຊວນຜູ້ບ່າວມາສັກເຂົ້າໄຮ່ຊ່ວຍແດ່ວ່າດຽວນີ້. ຈັກກໍມີຜູ້ບ່າວແຫຼະອ່ອນນີ້. ມີຜູ້ບ່າວເຂົ້າໜ້ອຍ. ມີແລ້ວບໍ່ອ່ອນ? ເອີ. ຄັນມີຜູ້ມັກຈະໄດ້ແລ້ວບໍ່ຜົວນີ້? ຍັງເນາະ ເຮັດຊ່ວຍແມ່ກ່ອນ. ຜູ້ນີ້ລູກເພິ່ນຫຼືວ່າລູກເຂີຍບໍ່ ລູກນ້ອງ? ນີ້ລູກຜູ້ນີ້. ລູກເຂີຍເນາະ. ເອີ. ຮະ ລູກແມ່ຫຼວງອັນນີ້ນະ. ເອີ ໜ້າຕາຄ້າຍຄືແມ່ເນາະ ຄ້າຍຄືພໍ່ແພງ. ແມ່ນໝົດ ລູກລາວໝົດນີ້ເນາະ. ລູກລາວທັງໝົດ. ອໍ ຜູ້ນັ້ນບໍ່ແມ່ນ ຜູ້ຊາຍນະ ຜູ້ໃຫຍ່ນະ. ຫຼານບໍ່? ລູກສ່ຽວລາວ. ອໍ ມາຢູ່ນຳ. ລູກສ່ຽວ. ຜູ້ອ້າຍມາຢູ່ໄດ້ເມຍແລ້ວເມືອເລີຍ ເອົາຜູ້ນ້ອງມາຢູ່ອີກ. ໂອ້ຍ ເຮີຢາດປັບໆເດ້ລາວກະ ບໍ່ໄດ້ໝວກບໍ່ໃສ່ ຫາໝວກມາໃສ່ໄດ້ໄປ. ລະເບີດໝວກເນາະ. ຈັບຖອຍຫຼັງເດ້. ເອີ ເມັດບໍ່ຖືກ. ນີ້ ໂອ້ ເກັບ ເກັບລົງ ເກັບຫັ້ນເດ້ ເກັບຫັ້ນເດ້. ເກັບ ເອີ ເຂົາຈະເກັບ ແລ້ວຈະແຕກຕ່າງແຖວເຮົາ ຄືເຮົາໄປແຖວຊົນເຜົ່າແຖວຜາບັງນະ ແຖວນັ້ນເຂົາປະເລີຍ ປະເລີຍເດ້. ເຂົາແຖວນັ້ນເຂົາຍັງມີ ຖືວ່າບໍ່ທັນອັນນັ້ນໄປເລີຍ ເລື່ອງຮີດຄອງປະເພນີເລີຍເກັບ. ໂຕເຂົາບໍ່ເກັບ ກໍຖືວ່າເຂົາບໍ່ເຫັນ ເຂົາກາຍເລີຍ ປະໄປ. ສຳຄັນເນາະ. ເອີ ເດ້ ເຫຼືອ ເຫຼືອແຕ່ໂບະເນາະ ບໍ່ຢາກເວົ້າເນາະລະເນາະ. ເມື່ອຍກໍເມື່ອຍແລ້ວ ເອົ້າ ບໍ່ຕິລາວແລ້ວ. ເຮົາຈະເຮັດຊ່ອຍເພິ່ນ ແຕ່ຢ້ານມັນມີຖືກຂຸມ ດຽວຊິໄດ້ເກັບຄືນ. ມາກນີ້ກວ່າເກົ່າເນາະ ມາກນີ້. ທາງນີ້ເສຍຫຍ້າ ເສຍຫຍ້າ ສັບຫຍ້າໄປພ້ອມເລີຍເນາະ ໃຫ້ມັນໝົດໄປນຳເລີຍນະ. ເອີຍ ເອີຍ ແລ້ວພຸ້ນຫັ້ນນະ ຊູ້ ນ້ອງໃຫຍ່ບໍ່ເອີຍເນາະ ລາວຊູ້ຕອນນັ້ນ. ອໍ ລາວບໍ່ສະບາຍ ລາວຊູ້ຕອນນັ້ນໄດ້ 3 ເດືອນ 4 ເດືອນພຸ້ນບໍ່? ກະຊິບໍ່ລອດແລ້ວໄດ໋ ນອນຕິດຕຽງຢູ່ 3 ເດືອນ 4 ເດືອນພຸ້ນໃດ໋ ຜູ້ນັ້ນໃດ໋. ຜູ້ນັ້ນເປັນເອີຍເກີດກ່ອນ ວ່າຊັ້ນຊະ ເກີດກ່ອນ ແຕ່ວ່າລາວເປັນເຈັບເປັນໄຂ້. ໂອ້ ຢູ່ໃນກໍໄມ້ກໍສັກເຊີຍເລີຍເນາະ. ໄກ່ໂກນນີ້ ຜູ້ດຽວນີ້ບໍ່ ລູກຊາຍນີ້? ບ້ານ ສອງຄົນ. ເອີ ອໍ ໄປໃສຜູ້ໜຶ່ງ? ຕະດຸກບ້ານຕະແກງ ໄປບ້ານຕະແກງ ໄປລ້ຽງງົວ. ເອີ ເອີ ບ້ານລະໄປ ລືມລູກຊາຍແລ້ວຫັ້ນ ລູກຊາຍສາມຄົນ. ສາມຄົນເດ້ລູກຊາຍເຈົ້າໃດ. ລືມໄດ້ ອັນນີ້ຊາລືມວ່າ ລາວລືມເນາະ ລາວລືມລູກຊາຍ. ອໍ ລືມມາລູກ. ນີ້ຄືຜູ້ເປັນເອື້ອຍນີ້. ບ້ານລຳ ອັນບ້ານຄືບ້ານ. ລາວກໍລະ ຜູ້ເມຍນ້ອຍກໍໄດ້ລູກສອງຄົນ ຜູ້ຊາຍຫັ້ນ ເຈົ້າກໍໄດ້ສອງ ອັນເປັນສີ່ອີກ ເປັນສີ່ຄົນເນາະ ແຕ່ງມາເຮືອນເບິດແລ້ວເນາະ ຕໍ່ໜ້າເນາະ. ໂອ້ ພໍແພງນີ້ ພໍແຮງແລ້ວ ຫາເງິນແຕ່ງລູກໃພ້ລາວນີ້. ອັນນີ້ລະລູກສ່ຽວຜູ້ນີ້ເນາະ. ນີ້ລູກສ່ຽວ. ອໍ ຢູ່ບ້ານດຽວກັນນີ້ບໍ່? ຢູ່ບ້ານສະວຶ. ບ້ານສະວຶ. ມາຊ່ອຍພໍ່ເນາະ. ຊ່ອຍວຽກນີ້. ອໍ ຊ່ອຍພໍ່ສ່ຽວແມ່ສ່ຽວເນາະ. ໂອ້ ຊຸມເຈົ້າກໍໄດ້ສ່ຽວຄືກັນເນາະ. ເດ້ ໂອ້ ອັນນີ້ຄືຫຍ້າ ມີຮູ້ວ່າຫຍ້າເພິ່ນ ແຕ່ວ່າມັນກໍລົກງ່າຍຢູ່ຫຍ້ານີ້. ມື້ນີ້ອາກາດກໍແດດ ເລີ່ມແດດເຮົາ ແດດເຮົາລະ. ຕອນນີ້ກໍເວລາ 8 ໂມງທຸກຄົນ 8 ໂມງຍັງ 9 ໂມງຍັງ ແຕ່ວ່າອາກາດຮ້ອນແລ້ວ ເລີ່ມອົບເອົ້າແລ້ວ. ການຄັກຢ່າງນີ້ ຜູ້ເອົາໄປທາງໜ້າ ຜູ້ເອົາມາທາງຫຼັງເນາະ ງ່າຍ ສະດວກແນວໃດກໍເຮັດແນວນັ້ນເນາະ. ຜູ້ນີ້ມີສັກນີ້ ເອົາມາທາງໜ້າເລີຍ ນັ້ນ ຜູ້ຍິງຈະເອົາໄປທາງຫຼັງໄດ້ ເຂົາໄດ້ ສະບາຍໃນການຈົກ ຜູ້ຊາຍເອົາຢູ່ທາງໜ້າ. ຖ້າວ່າເຮັດນຳກັນໄດ້ບໍ່ ໄດ້ຄືກັນ ມັນຕ້ອງມີຄົນໜຶ່ງໄປຫາກິນນະ ໄປຫາກິນ ມາກິນເຂົ້າກິນນ້ຳ ກິນອາຫານແລງຢູ່ຄົນໜຶ່ງ ຕ້ອງມີຜູ້ໜຶ່ງໄປຫາກິນ ເຂົາເຈົ້າຈະແບ່ງກັນໜ້າທີ່ວຽກງານກັນ ມັນຕ້ອງມີຜູ້ຫາກິນ. ອັນນີ້ຄືການໃຊ້ຊີວິດ ການດຳລົງຊີວິດທີ່ແທ້ຈິງຕົວຈິງເລີຍທຸກຄົນ. ມື້ນີ້ພາທຸກຄົນມາຕາມຕິດວິຖີຊີວິດຂອງຄອບຄົວອ້າຍພໍ່ແພງເພິ່ນ ເພິ່ນກະມີພັນລະຍາຢູ່ສອງຄົນທຸກຄົນ ແຕ່ວ່າຊຸມເຮົາເຮັດນຳລາວບໍ່ໄດ້ດອກ ດຽວເຂົາຕີກັນແນ່ນອນທຸກຄົນ. ແຕ່ເຂົາເຈົ້ານີ້ຮັກແພງກັນໄດ໋ ຜູ້ບາງຄົນກະເອົາເອື້ອຍເອົານ້ອງກະມີໄດ໋ ສອງເອື້ອຍນ້ອງຢູ່ນຳກັນກະມີ ເພາະວ່າຄວາມເຊື່ອຂອງເຂົາເຈົ້ານີ້ ຖ້າວ່າແຕ່ງງານກັບຜູ້ເປັນເອື້ອຍກ່ອນລະ ແຕ່ງນະ ແລ້ວຜູ້ນ້ອງເມນີ້ກະສາມາດເອົາກັນໄດ້ອີກໄດ໋ ສະແດງວ່າສອງເອື້ອຍນ້ອງຢູ່ນຳກັນໄດ໋. ເຂົາເຊື່ອ ຄວາມເຊື່ອຂອງເຂົາເຈົ້າຄື ເອື້ອຍກັບນ້ອງນີ້ມີຜິດກັນນະ ເຂົາກໍເລີຍເຊື່ອຖືຄຳຕົວນີ້ມາ ຮັກແພງກັນ ຄືວ່າແຫຼະເນາະ ເອື້ອຍກັບນ້ອງມີຜິດກັນ ເຂົາມາຢູ່ນຳກັນໄດ້. ຈັກມື້ຈັ່ງແລ້ວນີ້ ຕາເບິ່ງນີ້ ສັກນີ້? ເອີຍ ໄດ້ 10 ມື້. ໄດ້ 10 ມື້. ຫາກໍເລີ່ມມື້ນີ້ເນາະ. ຝົນຕົກມື້ຄືນນີ້ກໍ ມື້ນີ້ກໍມາລຸຍເລີຍ. ຈັກພື້ນໄຮ່ນີ້ ພື້ນດຽວນີ້ບໍ່? ເອີ ອໍ ເຫຼືອຫັ້ນລະສວນມັນຕົ້ນ ສອງພື້ນ ສອງ ເອີ້ນລະສາມ ຂ້ອຍໄປມື້ນັ້ນກໍເຈົ້າສັກຢູ່ພຸ້ນແນ່ໜຶ່ງ ສອງຢູ່ນີ້ ສາມຢູ່ນີ້ ສາມ ສາມພື້ນເນາະ ຈົນລືມເນາະ ລືມເລີຍ ລືມລູກຊາຍແລ້ວມາລືມໄຮ່ອີກ ໄຮ່ກໍລືມ ລູກຊາຍກໍລືມ ລູກຊາຍສາມຄົນບໍ່ ສອງໄດ໋ ຜູ້ໜຶ່ງ ສອງ ສີ່ ຫົກຄົນ ແຮງງານລາວມື້ນີ້ມີຫົກຄົນ ຫາກິນຜູ້ໜຶ່ງ ລູກຊາຍຜູ້ໜຶ່ງນະ ລ້ຽງງົວ ບັນຕະແກງ ກະເອົາເນາະ ຜູ້ນ້ອຍໆກໍມີບໍ່? ມີ ລາວຈະໄດ້ມີກໍເອົາເຮີແຕ່ງເຮີເຈົ້າກໍເນາະ. ເອີ ໃຈດີໄດ໋ ມັນດີແຕ່ງເທື່ອນີ້ດີ ເອີ ຖ້າບໍ່ແຕ່ງພວກລາວໄປຫຼິ້ນເນາະ. ລາວໄປຕະຫຼອດ ຈຳເປັນໄດ້ແຕ່ງເຮີເຊ ແລ້ວມາຢູ່ນຳກັນ ຊ່ອຍກັນເຮັດວຽກ. ອັນນີ້ເຂົາເອີ້ນວ່າຄູ່ສ້າງຄູ່ສາ ເອົາມາແລ້ວກໍຕ້ອງໄດ້ເຮັດວຽກຊ່ອຍກັນ. ຄັນຜົວໄປຫຼິ້ນຜູ້ສາວນີ້ ໄປຫຼິ້ນແລ້ວບໍ່ເອົາ ເຂົາຈະຮ້າຍ ມີແຕ່ຮ້າຍຜົວນີ້ ຮ້າຍວ່າ ຄັນຈະໄດ້ແລ້ວເຮົາເອົາໂລດ. ອໍ ມັນງ່າຍ ເຮົາວິດລະວິດນັ້ນນະໄດ໋. ໄປຫຼິ້ນແລ້ວໄປຕະຫຼອດ ໄປຕະຫຼອດ ແລ້ວຂົນເງິນໄປເຂົາວ່າ. ອໍ ອັນນີ້ເສຍໄປ ດຽວແຕ່ງເອົາມາຢູ່ເຮືອນນີ້ແຫຼະແລ້ວ. ເອີ ເຢີ ແນວນັ້ນເນາະ ແມ່ນບໍ່ເອີຍ? ແມ່ນ. ເອີຍ ຄັກເນາະ ປະເພນີເຈົ້ານີ້ ແຄ່ລາວບໍ່ເອົາ ເສຍເງິນຫຼາຍເນາະ. ເສຍເງິນໃນວຽກບໍ່ ໄປບໍ່ ໄກຕະ. ຫຼິ້ນປະຫຼິ້ນປ່ອຍເນາະ. ເງິນບໍ່ເສຍ ບໍ່ໄດ້ຄົນມາເຮັດ ບໍ່ໄດ້ແຮງງານມາເຮັດວຽກໃນເຮືອນນັ້ນນະໄດ໋ ເຂົາໄລ່. ເອີ ສະແດງວ່າຫຼຸບ ຫຼຸບ. ຕົວນີ້ກຳໄລ ຫຼິ້ນລົງທຶນໄປຫຼິ້ນແລ້ວໄດ້ມາຢູ່ເຮືອນພ້ອມ ໄດ້ເຮັດວຽກ ໄດ້ພົນລະເມືອງມາເຮັດວຽກ ໄດ້ແຮງງານພ້ອມ ຖືວ່າໄດ້ກຳໄລໄດ໋. ໂອ້ຍ ພໍ່ແພງໄມ່ຢູ່ ມື້ນີ້ລາວໄປຫາກິນ ໄປຫາຢູ່ຫາກິນແລ້ວ ເຮົາປ້າລະ ມັນຄືໜ້າທີ່ຂອງສາມີ. ໂອ້ ສັກຜູ້ດຽວແຫຼະເນາະ. ເພາະວ່າສອງຜົວເມຍນະທຸກຄົນ ລູກກໍຍັງນ້ອຍ ເພິ່ນກໍໄດ້ ຜົວກໍເອົາລູກຢູ່ພຽງພຸ້ນແຫຼະ ແຕ່ໄປໃສແຫຼະ ຜົວໄປໃສແຫຼະ ພໍ່ແຕງໄປໃສ? ມາໄປເດີ ໄປອາບນ້ຳ ເຮັດແນວໃດ ປ່ຽນກັນບໍ່? ເຕີເຈົ້າເອົາລູກ ເຈົ້າລາວຊັກນັ້ນບໍ່? ປ່ຽນກັນເດີ ປ່ຽນກັນເດີທຸກຄົນ ເວລາເມື່ອຍກໍເມຍໄປເອົາລູກພັກຜ່ອນ ກໍຜົວມາຊັກ ກໍຜົວເອົາລູກ ກໍເມຍມາຊັກ ກໍປ່ຽນກັນແນວນີ້ ເພາະວ່າລູກຍັງນ້ອຍ ກໍບໍ່ມີຜູ້ເອົາ ລູກຜູ້ກົກກໍຍັງນ້ອຍ ລູກສອງຄົນລາວກະ ຜູ້ໜຶ່ງອຸ້ມລູກ ກັບຜູ້ໜຶ່ງຊັກເຂົ້າ ຕອນທາງກັນແນວນີ້ແຫຼະເນາະ ແຕ່ເຂົາກໍເກັ່ງ ສູ້ຊີວິດຂະໜາດທຸກຄົນ ອັນນີ້ຄືການໃຊ້ຊີວິດຢູ່ຊົນນະບົດ ບໍ່ມີມື້ໃດວ່າງ ບໍ່ມີມື້ໃດ ບໍ່ມີຄຳວ່າສະບາຍນະ ຕ້ອງໄດ້ສູ້ຊີວິດໄປວັນໆ ແນວນີ້ແຫຼະ ຄັນເຮົາເຮັດກໍເຮົາມີໄດ້ກິນ. ໃນການຊັກຂອງເຂົານີ້ ເຂົາຈະໃຫ້ລົງຂຸມທຸກເມັດ ຊັກຖີ່ອີ່ຫຼີເນາະ. ເກີບກໍບໍ່ໃສ່ ໂອ້ ບໍ່ຢ້ານຢຽບຕໍບໍ່? ເກີບບໍ່ມີບໍ່? ມີ ມີຫາບໍ່ໃສ່ເນາະ. ເກີບມີຢູ່ບໍ່ໃສ່ເລີຍ ຄົນເບິ່ງກໍຕໍ ຂ້ອຍຢ້ານຕໍນີ້ນີ້ ຕໍໄມ້ໄລ່ໄມ້ຫຍັງນີ້ ເຂົາຈິດບາດດຽວເລີຍ ເຂົາຕັດບາດດຽວເລີຍ ຕໍແຫຼມໆ ຕໍໄມ້ໄລ່ນີ້ ແຕ່ວ່າລາວກໍບໍ່ໃສ່ເລີຍ ເກີບລາວມີຢູ່ຖຽງລາວ ນີ້ຄືຄວາມຊິນເຄີຍ. ຖ້າວ່າເຮົານີ້ໃຫ້ຖອດເກີບຍ່າງ ບາດນີ້ຂ້ອຍໄປບໍ່ເປັນເລີຍ ເພາະວ່າຂ້ອຍເຈັບຕີນ ພື້ນຕີນອ່ອນ ບໍ່ຄືເຂົາ ເຂົາຍ່າງໄດ້ເສີຍເລີຍ. ເວລາເຂົາຍ່າງຕາມພູນີ້ ໄປຕາມຫີນນີ້ ໂອ້ ເຂົາຍ່າງນີ້ ເຂົາປົດເກີບ ຂ້ອຍໃສ່ເກີບຍ່າງບໍ່ທັນເຂົາທຸກຄົນ ອັນນັ້ນຄືຄວາມຊິນເຄີຍຂອງເຂົາ. ໂອ້ ເຈົ້າຊັກໄປທາງໜ້າເນາະ. ໂອ້ ເຂົາຜູ້ລາງຄົນຊັກຖອຍຫຼັງເດ້ທຸກຄົນ ອັນນີ້ລາວຊັກໄປທາງໜ້ານີ້ ໄປໜ້າເລີຍໆ. ຍັງອີກມື້ອື່ນມື້ຮືແລ້ວເນາະ ຍັງສອງມື້ແລ້ວບໍ່? ແລ້ວ ອີກສອງມື້ແລ້ວ ຊັກຜູ້ດຽວນີ້ກໍຊ່ຳນີ້ແຫຼະ. ຖ້າວ່າຊ້າໆ ນັ້ນ ບາງຄົນນີ້ຄືເຂົ້າອອກຫຼາຍຫຼັງນະທຸກຄົນ ອອກຫຼາຍຫຼັງກໍຄືໂຕຊັກແລ້ວມັນໃຊ້ເວລາຍາວນານໄດ້ຫຼາຍ ເປັນທິດສອງທິດ ໂຕຊັກກ່ອນມັນກໍອອກໄປເລີຍ ບ່ອນຍັງບໍ່ແລ້ວກໍຍັງບໍ່ແລ້ວ ບາງຄົນກໍແບບນັ້ນນະ ແຮງງານບໍ່ຫຼາຍ ແຕ່ເຂົາກໍໄວ ເຮັດທຸກມື້ທຸກມື້ ກໍປ່ຽນກັນທັງຜົວທັງເມຍ ສາມັກຄີກັນ. ເອົາລູກກໍບໍ່ໄດ້ໝາຍຄວາມວ່າເອົາລູກຢູ່ເຮືອນເດ້ ລູກກໍອອກມານຳ ມາພັກຜ່ອນຢູ່ຖຽງນີ້ ເວລາເມຍເມື່ອຍກໍຮ້ອງໃສ່ຜົວ ຜົວມາ ເມຍກັບໄປພັກ ເອົາລູກ. ເອົາ ໄດ້ແລ້ວ ຂອບໃຈເດີ.